ສະບາຍດີພີ່ນ້ອງ ໜ້າສົດໆຂອງຍາຍຫຼາຍເດີນີ້ເດີ ຍາຍຫຼາຍບໍ່ມີແນວເຮັດໃດ ຢູ່ຜູ້ດຽວ ທຳງານໄປວັນໆ. ດຽວນີ້ຫັ້ນຟ້າຝົນຊົນລະທານກະຕົກລິນເບິດມື້ເບິດຄືນ ສອງສາມມື້ແລ້ວ ລຽນຕິດ ແຕ່ວັນທີ 18 19 20 ແຕ່ຕອນຄ່ຳຂອງວັນທີ 18 ວັນທີ 19 ມື້ວານກະເບິດມື້ ບໍ່ເຫັນແດດເລີຍ. ມື້ນີ້ອີກ ຕົກແຕ່ເຊົ້າໆ ແຕ່ມື້ຄືນນີ້ແຫຼະ ດຽວນີ້ກະຕົກຢູ່ ຫາກຄ່ອຍແຮງ ຄ່ອຍແຮງ. ອີ່ຫຍັງເນາະ ປີນີ້ວ່າຝົນບໍ່ຫຼາຍ ພັດຄືຫຼາຍ ນ້ຳຖ້ວມໄຮ່ຖ້ວມນາ ຊ່ວງໜຶ່ງຫັ້ນແລ້ງ ແລ້ວຕໍ່ມາແລ້ວກະຕົກ ຕົກກະຕົກຕໍ່ໆກັນເລີຍ ໝົດພາຍຸໜຶ່ງຕໍ່ພາຍຸໜຶ່ງຕໍ່ຕະຫຼອດ. ຊິໄດ້ກິນເຂົ້າກິນນ້ຳຢູ່ບໍ່ເດເນາະ ອີ່ຕົນຊາວນາເດ ຜູ້ລົງທຶນໃສ່ການກະເສດ ບາງຄົນກະເຮັດເພື່ອເປັນທຸລະກິດ ຫຼືວ່າບາງຄົນກະເຮັດເພື່ອເປັນອາຊີບຂອງຄອບຄົວ ຂອງຊາວຊົນນະບົດ. ໂດຍຫຼັກໆກະຄືຍາຍນີ້ກະເຮັດຄືກັນເດ້ ເຮັດໜ້ອຍໜຶ່ງ ເຮັດເປັນອາຊີບຂອງຄອບຄົວນີ້ແຫຼະ ເພາະວ່າເຄີຍທຳມາແຕ່ນ້ອຍໆ ຈົນຮອດເຖົ້າ ຈົນຮອດປານນີ້ກະຍັງໄດ້ເຮັດຢູ່. ແຕ່ນ້ອຍແຕ່ເກີດມາແລ້ວ ເກີດເປັນລູກຊາວນາ ໃຫຍ່ນຳມັດກ້າ ໃຫຍ່ນຳໄຮ່ນາ ໃຫຍ່ນຳກະປູນາຢູ່ຕາມທົ່ງໄຮ່ທົ່ງນາ. ຄັນຍາມຝົນຈັ່ງຊີ້ ກະແມ່ນຢູ່ລ້ຽງງົວລ້ຽງຄວາຍ ຫາກິນຕາມໄຮ່ຕາມນາ ຫາກິນພືດຜັກທຳມະຊາດ ແລະກະບັດນີ້ຍາມແລ້ງມາກະກິນກະປູຕາມທົ່ງໄຮ່ທົ່ງນາຄືເກົ່າ ແລະກະເລີຍມັກ ເລີຍກະເປັນອັນຕິດຕົວ ຄວາມອັນປູກຈິດສຳນຶກມາແຕ່ນ້ອຍກະຈົນເຖົ້າ ແລ້ວກະມັກໃນການເຮັດໄຮ່ເຮັດນາ ກະເມືອເຮັດຄູ່ປີ. ແຕ່ປີນີ້ຕ່າງປີກາຍ ເຮັດມານີ້ຫຼາຍປີແລ້ວ ກະໄດ້ກິນເຂົ້າຫັ້ນນະ ພໍບໍ່ໄດ້ຊື້ ພໍກຸ້ມຄອບຄົວ ເພາະວ່າໂຕເອງເປັນຄອບຄົວນ້ອຍຫັ້ນນະ ພໍກຸ້ມຢູ່ກຸ້ມກິນ ກະເອົາແຫຼະເນາະ ປະຢັດ ເຖິງວ່າປະຢັດກະຍັງໄດ້ມີລາຍຈ່າຍທາງອື່ນຢູ່ເດ້ ກະຖືວ່າດີຫັ້ນນະ ເປັນສ່ວນດີແບ່ງເບົາຄວາມລາຍຈ່າຍຂອງຄອບຄົວຜ່ານມາໄດ້. ແຕ່ປີນີ້ນີ້ຈັກຊິແນວໃດ ຈັກຊິໄດ້ກິນ ຈັກຊິໄດ້ແນວໃດແຫຼະ ນ້ຳຖ້ວມບໍ່ລົງ ໃກ້ຊີວິດເຫັນເຂົ້າ ພັດຕົກມາຖ້ວມອີກ. ນານະເປັນນານ້ຳຖ້ວມ ນາຕ່ຳ ນາຫຼົງ ຖ້ວມມານີ້ຫຼາຍມື້ແລ້ວ ວິດໜ້ອຍໜຶ່ງ ເຫັນສອງມື້ ເຫັນແດດບາງສອງສາມມື້ຫັ້ນ ພວມພົ້ນເຂົ້ານະ ກຳລັງຊິຟື້ນຕົວວ່າຊັ້ນ ແລ້ວພັດຖ້ວມມາໃສ່ອີກ ບາດນີ້ຢ້ານບໍ່ເຫຼືອ ຢ້ານຕຸຍໝົດແລ້ວເຂົ້ານະ. ເຖິງຈັ່ງໃດກໍຕາມເນາະ ອົດທົນສູ້ໆໄປນຳກັນນີ້ແຫຼະ ຍາຍກໍຊິພະຍາຍາມສຸດຂີດ ສູ້ ເພາະວ່າສູ້ຕາມຫຍັງ ຕາມກຳລັງແຮງຂອງໂຕເອງ ເຮັດໄດ້ສ່ຳໃດກໍເຮັດ ແລ້ວກໍຫັນມາປູກພືດກະສິກຳ ພືດນ້ອຍໆນະ ພືດສວນຄົວນຳໝູ່ບ້ານໝູ່ສວນນີ້ແຫຼະ ພໍໄດ້ແກ້ໄຂຊີວິດປະຈຳວັນ ບໍ່ໄດ້ກິນກໍໄດ້ຂາຍ ບໍ່ໄດ້ຂາຍກໍໄດ້ກິນ ແຕ່ລະມື້ໄປເນາະ. ເອົາເທົ່ານີ້ກ່ອນເດີ ຍາຍມີແນວນີ້ເດີ.